ຮັບເຄື່ອງແຕ່ເຊົ້າເນາະ ວັນທອງເນາະ. ໃສ່ແມ່ເຮຊີລຸກແລ້ວບໍ່? ອຸ່ນຂອງກິນຢູ່ນະ ອຸ່ນຂອງກິນ. ໃຜຊ່າງເມົານະ ນອນພີ້ບໍ່? ໂດຍ. ຊ່າງຜູ້ໜຶ່ງນອນເຝົ້າເຄື່ອງ ນອນຢູ່ເທິງນີ້ບໍ່? ໂດຍ ນອນຢູ່ເທິງ. 25,976. ເອົາ ຖືວ່າຄົບເນາະ ຕາມຈຳນວນ 17,810,000. ເດ້ເງິນທອນພີ່ນ້ອງເອີຍ ທອນມາ 10,000. ເທແລ້ວກະຕັດເສົາເຫຼັກອອກ ໂດຍ ກໍເປັນອັນ ເທເປັນເສົາປູນ ເພາະວ່າມັນຈັ່ງແໜ້ນ. ກາບສະບາຍດີ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເອີຍ. ຕອນນີ້ເຮົາກະຊິໄປເຮືອນແມ່ບິ້ງພໍ່ເພັດເນາະ ເພາະວ່າເພິ່ນຊິມາສົ່ງເຄື່ອງຊ່ວງເຊົ້າໆ ພີ່ນ້ອງເອີຍ. ເຮົາຊິໄປຈ່າຍຄ່າເຄື່ອງເນາະພີ່ນ້ອງເນາະ ເພາະວ່າໄດ້ສັ່ງເຄື່ອງໄວ້ຕັ້ງແຕ່ມື້ວານນີ້ແຫຼະພີ່ນ້ອງເອີຍ. ປະເນາະ ຈັ່ງໃດກະໄປເບິ່ງນຳກັນວ່າເຮົາສັ່ງເຄື່ອງຮອບເຊົ້ານີ້ຊິເບິດເທົ່າໃດພີ່ນ້ອງເອີຍ ໄປເບິ່ງນຳກັນ. ມາສົ່ງເຄື່ອງໃຫ້ທາງເຮືອນພໍ່ກັບແມ່ພີ່ນ້ອງເອີຍ. ສະບາຍດີຕອນເຊົ້າວັນທອງ. ໂດຍ ສະບາຍດີ. ຕອນເຊົ້າທີ່ສົດໃສ. ແມ່ນ ເຕັມໄປດ້ວຍໝອກ. ເສື້ອຫຍັງຄືມີແຕ່ໜ້າແທ້ນະ? ຂົນແມວ. ບໍ່ ຂົນບ່ອນນອນມັນນັ້ນ. ໂອ້ ມັນ ເອົາ ເພິ່ນມາສົ່ງເຄື່ອງແລ້ວພີ່ນ້ອງເອີຍ. ວັນທອງຖ້າຮັບເຄື່ອງແຕ່ເຊົ້າເນາະ ວັນທອງເນາະ. ໂດຍ ໃສ່ແມ່ເຮຊີລຸກແລ້ວບໍ່? ອຸ່ນຂອງກິນຢູ່ນະ ອຸ່ນຂອງກິນ. ໃຜຊ່າງເມົານະ ນອນພີ້ບໍ່? ໂດຍ. ຊ່າງຜູ້ໜຶ່ງນອນເຝົ້າເຄື່ອງ ນອນຢູ່ເທິງນີ້ບໍ່? ໂດຍ ນອນຢູ່ເທິງ. ຍັງອີກຄັນໜຶ່ງ ເຫຼັກກັບອັນນະ. ໂອ້ ເອົານີ້ລົງກ່ອນບໍ່ ຫຼືວ່າຖ້າຄົນມາກ່ອນ? ຄົນມາກ່ອນ ມັນຍັງມີຄົນລົງນຳ. ອັນນີ້ຫັ້ນແຜ່ນຫຍັງເພິ່ນເອີ້ນ ຢິບຊ້ຳບໍ່? ແຜ່ນຢິບຊ້ຳ ຢິບຊ້ຳເນາະ ອັນນີ້ເພດານ. ແຕ່ເພິ່ນກໍທາສີແມ່ນບໍ່ເນາະ? ແມ່ນ ທາສີຂາວໃສ່. ອັນນີ້ສາບມັນ ປູນສາບ ປູນສາບ. ຊ່າງໃຫ້ຝັນດີບໍ່ນອນນີ້ເນາະ ເພາະວ່ານອນບໍ່ຫຼັບຊ້ຳບໍ່ຈັກ. ມື້ນີ້ເຮັດຫຍັງວັນທອງມື້ນີ້ຮະ? ຕີເພດານ ຕີເພດານ. ໂອ້ ຕີເພດານ. ອັນນີ້ຫັ້ນສັ່ງມາທີ່ຫ້ອງໂຖງນີ້ກໍແມ່ນແລ້ວບໍ່? ລວມເບິດເລີຍບໍ່ທີ່ສັ່ງມານີ້ຮະ? ແມ່ນ ແມ່ນ ທີ່ຢູ່ຫ້ອງໂຖງ ຕົວນີ້ຢູ່ໃນຫ້ອງ. ຄືຊິແມ່ນແຫຼະ ເພາະວ່າ 54 ແຜ່ນເນາະ ລວມເບິດຫັ້ນນະ. ແຜ່ນຢິບຊ້ຳພີ່ນ້ອງເອີຍເນາະ ລວມເບິດ 54 ແຜ່ນ ແລ້ວກະຝາໄມ້ເຊີລ່າເກົ້າຕັບເນາະ ເພາະວ່າມັນຍັງບໍ່ພໍ. ເຫຼັກອີກ ມີເຫຼັກພ້ອມ 39 ເສັ້ນ ເຫຼັກທີ່ເຮົາຈະມາເຮັດເຮືອນຄົວນຳ. ໃສ່ມື້ນີ້ແລ້ວບໍ່ວັນທອງ? ບໍ່ໄດ້ ວ່າຊິເຮັດໂຄງມັນອີກເນາະ. ນີ້ມາເຮັດເພດານ ຍິງເພດານ ໜາຢູ່ແທ້ນີ້ເນາະ. ປົກໄວ້ໄດ໋ມື້ແລງ ຄັນບໍ່ເບິດ ເພາະວ່າມັນຖືກນ້ຳບໍ່ໄດ້. ອັນນີ້ຖືກນ້ຳແລ້ວມັນກະໂພງແລ້ວແຫຼະພີ່ນ້ອງເອີຍ ມັນຊອດເນາະ ແຕ່ກະບໍ່ເຖິງຂັ້ນວ່າຊອດງ່າຍຫັ້ນນະ ແຕ່ກະເປັນຮອຍ. ນ້ຳແລ້ວມັນຖືກຍໍບໍ່ໄດ້. ແມ່ນ ມັນເປັນແປ້ງ. ເອົາແຜ່ນປົກມາປົກໃຫ້ລາວ. ມີແຜ່ນປົກຕ່າງຫາກ. ມາປົກໄວ້ເນາະ. ຕົວນີ້ແຜ່ນຫ້ອຍຊື່. ໂດຍ ໂດຍ ໂດຍ. ພໍດີປົກໃຫ້ເລີຍ. ຍັງເຫຼັກກັບຝາເຊີລ່າບາດນີ້ພີ່ນ້ອງເອີຍ. ນັບເບິ່ງດູວັນທອງ. ໃສ່ແບບນີ້. ຮະ ດຽວເບິ່ງດິນກ່ອນພີ່ນ້ອງເອີຍ. ຕົວນີ້ກາເພັດເດ້. ໂດຍ ເອົາວັນທອງອະ. ເຫັນບໍ່? ສອງ ສີ່ ຫົກ ແມ່ນບໍ່ ວ່າເຂົາຄືງົງວ່ານັບອັນນັ້ນມາ. ເອົາ ພີ້ມານັບຂ້າງພີ້ ເບິ່ງ ນັບຂ້າງພີ້ໄດ໋ວັນທອງເອີຍ. ເດ້ ນີ້ຈະນັບເບິ່ງນີ້ກໍໄດ້. ເຈົ້ານັບໄດ້ນີ້ ເຈັດຄູ່ໂລດນີ້. ເພາະວ່າມັນ ຄົບແລ້ວ. ຄົບບໍ່? ຄົບ. ເອີ ຖາມຜູ້ຊ່າງແຫຼະເນາະ ຖາມຊ່າງແຫຼະເນາະ. ເອົາ ທີ່ຊິມາທາເຫຼັກຫັ້ນບໍ່ນີ້ຮະ? ບໍ່ ທາເພດານ ແລ້ວກໍມີເຫຼັກອັນນີ້ນຳເນາະ. ເອົາໄວ້ ຄົບ ຄົບເນາະ. ລວມທັງເບິດນະເປັນເທົ່າໃດວັນທອງ? 25,976 ບາດ 970 ບາດ. 25,970 ບາດ. ໂດຍ ບັດນີ້ຫັ້ນໂຕເພິ່ນຄູນເປັນກີບຫັ້ນເດ້ຊະ. ຄົບ 18 ບາດ. 18,810,000. ແມ່ນ. ເປັນເງິນກີບນີ້ 18,810,000 ພີ່ນ້ອງເອີຍ. ແຕ່ຖ້າເປັນເງິນບາດນີ້ແມ່ນຕົກຢູ່ 25,970 ບາດເນາະ. ປ້າ ຖືວ່າຈ່າຍຫຼາຍແຕ່ເຊົ້າເນາະ ວັນທອງເນາະ. ໂດຍ. ເອົາ ພີ່ນ້ອງເອີຍ ຄືວ່າແລ້ວເຮົາກໍສັ່ງມາຫຼາຍແລ້ວ ເຮົາກໍເຮັດບາດດຽວບາດນີ້ເນາະ ເພາະວ່າເຄື່ອງເຮົາມາຄົບກໍອັນນັ້ນ. ໄປກວດເບິ່ງເຄື່ອງເຮົາກ່ອນ. ຈື່ຢູ່ ຝາເຊີລ່ານີ້ມີເກົ້າຕັບ ພີ່ນ້ອງເອີຍ. ມີສອງເຈົ້າແລ້ວ. ດຽວແຫຼະ. ບໍ່ ມັນມີອີກເຈົ້າໜຶ່ງຢູ່ໃກ້ກັນນີ້ແຫຼະ. ໃສ? ຕົວນີ້ລະ. ຂອບຂ້າງ ບໍ່ແມ່ນເຮືອນຫຼັງນີ້ບໍ? ເອີ ເບິ່ງສີ ເທົາ. ໄອ້ລົດເຈົ້າສັ່ງອັນນີ້ບໍ? ເອີ ຊ່າງລົດເພິ່ນສັ່ງມາເຮືອນຫຼັງນັ້ນ ພີ່ນ້ອງເອີຍ. 5 ແມັດ 50 ຂອງລາວນີ້ສີ່ແຜ່ນ 5 ແມັດ 50 ສີ່ແຜ່ນແມ່ນບໍ່? ໂອເຄ ໂອເຄ. ເກັບໄວ້ກ່ອນ. ເລີຍ ຖອດເສື້ອ ທີ່ຍໍໆ ດັນຫວ່າງກາງນີ້ ທີ່ດັນພື້ນ ດັນພື້ນ ດັນ ທີ່ດັນຂຶ້ນ ດັນ. ວາງລົງກ່ອນ ເອົາອອກນີ້ ບໍ່ ສອງອັນ ສອງອັນ ບໍ່ຈັບແລ້ວນະແມ່ ມັນຫັກ. ເອີ ນີ້ຈອຍແບກໄປສົ່ງແລ້ວນີ້ ຈອຍນີ້ ໃກ້ໆ ນີ້ ຕົວໃດ? ສີ່ແຜ່ນ. ຕົວໃດ? ໃກ້ລະແບກໄວ້ຕິ. ຈັບດີໆ ຈັບດີໆ ຈັບໃຫ້ມັນແຂງໆ ເຫັນນີ້ມັນແຂງ ໆ. ເຮືອນຫຼັງໃດ? ນີ້ນະ ນີ້ ນີ້ ຍ່າງລັດນີ້ ແລ້ວອັນນີ້ ນາຍຊ່າງອັນຜູ້ເກົ່ານັ້ນແຫຼະ. ຊ່າງເກົ່າ ຂາປະຈຳ ຂາປະຈຳນັ້ນແຫຼະ. ອັນນີ້ເຫຼັກເພິ່ນຊິມາເຮັດອັນນັ້ນເນາະ. ໂອ້ ມີສີ່ແຜ່ນຕົງນີ້ເນາະ. ຮະ? ເອີ ດຽວວ່າມີສີ່ແຜ່ນ. ຕົກໃຈເນາະ ຊ່າງລົດວ່າ. ແມ່ນເບິດບໍ່ປາ? ແມ່ນເບິດຫັ້ນແຫຼະ. ໂຕນີ້ລົບຂ້າງເຮົາຄ່ອຍເບິດ. ໂອ້ ເພິ່ນເອົາສີນີ້ເນາະ ຕົງນີ້ລະກໍງາມ ສີເທົາຄືກັນ. ສີເທົາ ອັນນັ້ນກໍສີເທົາ. ເອີ ບໍ່ຕັດເນາະ ບໍ່ຕັດສີເນາະ. ແມ່ນ ເອົາຕົວນີ້ເລີຍເນາະ. ອັນນີ້ແມ່ນເຫຼັກໂຄງເພດານ. ວ່າແຕ່ໂຄງເລີຍ ມາດຕະຖານເລີຍ. ເພາະວ່າຮ້ານເພິ່ນນີ້ເຫຼັກຄັກພີ່ນ້ອງເອີຍ. ເພາະລາວຈະແນະນຳວ່າເຫຼັກແຕ່ລະຂະໜາດແຕ່ລະເສັ້ນເນາະ. ອັນນີ້ແມ່ນເຫຼັກເພິ່ນເຮັດເພດານ ເຫຼັກໃຫຍ່ແດ່ເນາະ ເພື່ອມາດຕະຖານພີ່ນ້ອງເອີຍ. ດຽວໄປສົ່ງແລ້ວຈ້ອຍ ຂອບກາງນີ້. ໝົດເກົ່າແລ້ວ ນີ້ແຫຼະ ໃສ່ມາເລີຍ. ຈັບດີໆ ວິທີຈັບ ເອີ ເມື່ອມັນບຸ້ມຂອງລາວມັນຊິຍາກ ມັນເຮັດງາມມາໃຫ້ລາວນະ. ໂອ້ ຝາເຊີລ່ານີ້ຊິມາໃສ່ທາງໃນ ແບບບໍ່ໃຫ້ເຫັນເຫຼັກຫັ້ນນະ ຊ່າງລົດ. ແອ້ມໃນເລີຍ. ແມ່ນ ແອ້ມໃນ ບໍ່ໃຫ້ເຫັນເຫຼັກ ເຫຼັກຢູ່ກາງ. ມີຢູ່ລະວ່າເນາະ ສີທີ່ວ່າຄ້າຍຄືໄມ້ຫັ້ນນະ ມາຍ້ອມເຫຼັກນີ້ ມີຢູ່ບໍ່ຊ່າງລົດ? ໂຍ ກໍບໍ່ມີເນາະ. ແມ່ນສີສະແລັກ ສີສະແລັກ ມີດອກ ຕາເຫຼັກ ບໍ່ມີ. ເອີ ສີໂຄຣມຽມນະ ສີນ້ຳມັນ ສີທຳມະດາເລີຍ. ແຕ່ບໍ່ມີເນາະ ເປັນຄ້າຍຄືໄມ້ເນາະ. ບໍ່. ທີ່ເພິ່ນເຮັດໄມ້ ອັນເຮັດໃນຄລິບໃນຫຍັງຫັ້ນ ແມ່ນອັນເປັນໄມ້ແມ່ນບໍ່? ແລ້ວເພິ່ນທາເອົາເນາະ. ມັນເປັນລາຍຂອງມັນ ມັນເປັນລາຍຂອງມັນ ເຮົາທາຕົວນັ້ນ ມັນໃຊ້ມັນເຄືອບຊື່ໆ ເປັນສີສະແລັກນະ ເອົາມາເຄືອບເດ້. ລາຍໄມ້ເປັນຕາມລາຍໄມ້ເດ້. ຄິດວ່າສີໄມ້ແລ້ວມາທາເຫຼັກຊິໄດ້ຊະດອກ. ມານັບເດີຊ່າງເດີ. ເຫຼັກນ້ອຍ 30 ເຊັນ ເຫຼັກໃຫຍ່ 9 ເຊັນ. ຄົບບໍ່? ບໍ່ທັນໄດ້ນັບໄດ້ ລະບອກມາຄົບແລ້ວ. ຄົບ ຄົບ. ບັດນີ້ຍັງແຕ່ຝາເຊີລ່າ ບັດນີ້ເອົາຝາເຊີລ່າລົງບັດນີ້ເນາະ. ຄົບໄປແລ້ວ. ເບິດ 18 ລ້ານ ຊ່າງລົດເອີຍ. ແມ່ນ 18,810,000 ຕີເປັນເງິນບາດກໍ 25,970 ພີ່ນ້ອງເອີຍ. ອ້າວ ໄວ້ຫຍັງກະດໍ້ແທ້? ໄວ້ໄຟອີກບໍ່? ດຽວເພື່ອດຶງລົງໄປ. ປາດໂທ້ ເສືອໂພດ. ຕາຍເລີຍ. ເອົາຕົວນັ້ນເອົາຂຶ້ນມາແທນແລ້ວຢູ່ບໍ່ ຕົວມັນຫັກສອງອັນນະ? ບໍ່ແລ້ວ ແລ້ວ ຊິໄດ້ມາໃໝ່ອີກເດ້. ຫັກສອງອັນພຸ້ນບໍ? ບໍ່ ມັນມີສອງແຜ່ນເດ້ ມັນລົດ ຍັງບໍ່ຕໍ່ຂຶ້ນແຜ່ນຢູ່ແລ້ວ ລືມເລີຍ. ລົດຕັກເຂົາຕັກອອກນະ ລົດຕັກ ລົດນັ້ນຟອກລິບ ຢູ່ຕັກອອກເລີຍ ຄົນລົດ ມີລົດຟອກລິບໄປດັນມາ. ດຽວມາສົ່ງອີກສອງແຜ່ນບໍ? ພໍດີມາສົ່ງໄອ້ສອນ ຈັ່ງເອົາມາເລີຍ. ອັນນີ້ຫັ້ນຈັບໜ້ອຍໜຶ່ງກໍບໍ່ໄດ້ເດ້ນີ້ເນາະ ມັນຫັກ ມັນ ແຮງຂຶ້ນ ແຮງຂຶ້ນ. ແຕ່ໃຫ້ມັນຕາມສະບາຍ. ຂໍຢ່າເອົາໄປດັນໃສ່ອັນນັ້ນ ທຸກໆຄົນ. ບອກໃຫ້ເຮັດແນວນັ້ນ. ແລ້ວກໍສີ ພີ່ນ້ອງເອີຍ ທີ່ວ່າເຮົາຈະມາທາເປັນຢິບຊ້ຳເນາະ. ຢ້ານຂອງມັນເພນັ້ນແຫຼະ ເຂົາຈຶ່ງບອກ ລົງໆ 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 ບໍ່ ຄ່ອຍຈັ່ງໄຫຼໄປ ເອີ. ນີ້ເດີ ຕົວນີ້ເດີ ນີ້ເດີ ນີ້. ໂດຍ ໂດຍ. ມາແລ້ວຊິເອົາມາຄືນ. ເອົາແຍກກ່ອນ ແຍກອອກຕ່າງຫາກ ເອົາລົງນັ້ນ ແຍກເຍອະນີ້ ເຈົ້າແກະມຸ້ງ ເຈົ້າຊິເຮັດເອງດອກ. ຕົວໃດມັນບໍ່ໄດ້ເລື່ອງລາວຕິ. ໂອ້ຍ ມັນຍັງໃຊ້ໄດ້ຢູ່. ທັງສອງແຜ່ນເດີ ວັນທອງມາແລ້ວ ເພິ່ນມາສົ່ງໃຫ້ ເພາະວ່າເຮົາຈ່າຍເງິນແລ້ວ. ເຮົາຊິເອົາມາປ່ຽນເອົາຕົວນີ້ຄືນ. ວ່າຊິໃຫ້ເລີຍ ວ່າໃຫ້ເລີຍໂລດ ມັນຫັກແລ້ວກໍໄດ້ ປ່ຽນເມືອຢູ່. ເອົາ ຖືວ່າຄົບເນາະ ຕາມຈຳນວນ 17,810,000 ໂດຍ. ເຂົາຈະໃຫ້ເຂົາໂອນໃຫ້ນຳຫຼັງ. ໄດ້ ໄດ້. ເອີ ທີ່ສີລາຍຢູ່ທີ່. ອອກເລີຍ ອອກເລີຍ. ຖ້າເພິ່ນນັບເງິນເບິ່ງກ່ອນພີ່ນ້ອງເອີຍ ເພື່ອຄວາມແນ່ໃຈເນາະ. ໂດຍ ແລ້ວເນາະ ຄົບບໍ່? ຄົບ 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 ໂອ້ ຄົບ ຂອບໃຈ ຂອບໃຈ ໂດຍ ໂດຍ ຂອບໃຈຄືກັນ ຂອບໃຈ ໂດຍ ໂດຍ ກັບກ່ອນເດີ ໂດຍ ໂດຍ ຂອບໃຈຫຼາຍໆ. ປາໂທ້ 17,810,000 ພີ່ນ້ອງເອີຍ ເຫຼືອມືເລີຍ. ໂອ້ ແບບຊີ້ເນາະ ເພິ່ນເອົາອັນນັ້ນມາຫາ ເອົາອາລູຊິງມາ. 7,810,000 ເລີຍ ທອນໜຶ່ງ ທອນ 10,000. ເດ້ເງິນທອນພີ່ນ້ອງເອີຍ ທອນມາ 10,000. ໄປຫຼາຍຕິ ແມ່ນ ໄປຫຼາຍ ທອນມາໃບດຽວ. ແລກເງິນອັນ 25,000 ບໍ່ພໍ ເງິນກີບຕື່ມໃສ່ອີກ. ເອົາເນາະ ຖືວ່າຈ່າຍລຽບຮ້ອຍ ປ້າລຸງເອີຍເນາະ ເປັນເງິນຂອງແມ່ບິ້ງກັບພໍ່ເພັດ ພີ່ນ້ອງເອີຍ. ຊ່າງລົດເພິ່ນມາສຳຫຼວດເບິ່ງ ເພິ່ນເຮັດວຽກໃກ້ໆນີ້. ງາມຢູ່ບໍ່ຊ່າງລົດ? ໂອ້ຍ ງາມ ງາມ. ສະເພາະແຜ່ນ ຊື້ແຜ່ນນີ້ກໍເບິດບັກຫຼາຍໆເນາະ. ແມ່ນ ໂອ້ ມັນບໍ່ໄດ້ງ່າຍໆໄດ໋ ເຮັດເຮືອນຫຼັງ. ແມ່ນ ປ່າໄມ້ເຊື້ອລາສັ່ງມາເພີ່ມເກົ້າຕັບ ພີ່ນ້ອງເອີຍເນາະ ແລ້ວກໍພວກເຫຼັກພວກຫຍັງ. ບັດນີ້ກໍມີຊ່າງເພິ່ນມີແຕ່ດຳເນີນການ ບັດນີ້ກໍໄດ້ເຄື່ອງມາຄົບ ແລ້ວກໍມີແຕ່ລຸຍ. ທາງເຈົ້າໄດ້ຊິແລ້ວແລ້ວບໍ່? ວ່າຊິມັນແລ້ວມື້ນີ້. ເຮັດຫຼັງຄາພີ່ນ້ອງເອີຍ ຊ່າງລົດກໍໄດ້ ໂອ້ ຊິອອກມາຢູ່ເປັນໝູ່ກັນແຫຼະ. ມຸງອັນນັ້ນເນາະ ມຸງກະເບື້ອງພີ່ນ້ອງເອີຍ. ຫອມຫຍັງເດ້ ແມ່ຕູ້ຄຳນີ້ເຮັດກິນຫຍັງຄືຫອມແທ້? ແກງກະປູບໍ? ໂອ້ ແກງປາຄໍ່ໃຫຍ່. ທາງວັນທອງກະເລີ່ມງານປົກກະຕິພີ່ນ້ອງເອີຍ. ວ້າ ໃຫ້ເພິ່ນກໍ່ຂຶ້ນແລ້ວເນາະ. ອັນນີ້ຫັ້ນເພິ່ນຊິໃສ່ເປັນເສົາອັນນັ້ນບໍ? ບໍ່ ຍັງຊິເທຢູ່. ຊິເອົາເສົາເຫຼັກກ່ອນ ແລ້ວກໍຊິເທ ເທແລ້ວກະຕັດເສົາເຫຼັກອອກ. ໂດຍ. ກໍ່ເປັນອັນ ເທເປັນເສົາປູນ ເພາະມັນຈັ່ງແໜ້ນ. ໂດຍ. ມື້ນີ້ຊ່າງເພິ່ນຍັງບໍ່ໄດ້ມາເນາະ ຊ່າງເຫຼົາເພິ່ນບໍ່ໄດ້ມາບໍມື້ນີ້? ມາ ຈັກໜ້ອຍເພິ່ນເຂົ້າມາ. ໂດຍ. ວັນນີ້ຫັ້ນສະດິນພຸ້ນມາພີ້ເນາະ ວັນທອງ. ໂດຍ. ບໍ່ວ່າຍັງແຕ່ບ່ອນນີ້ພີ່ນ້ອງເອີຍ. ພໍດີໜ້າດິນກັບພື້ນຫ້ອງນ້ຳນີ້ ສົມມຸດວ່າຄັນເທກັນເປື້ອນນີ້ ມັນຊິບໍ່ໄດ້ຢູ່ລຸ່ມບໍ່ ວັນທອງ? ເທົ່າໃດ? ອັນນີ້ແຫຼະ. ແມ່ນ ຢູ່ລຸ່ມພຸ້ນ. ສານເຫຼັກສານອັນນັ້ນໃສ່ເນາະ. ໂດຍ. ຄ້າຍຄືເຮືອນຂ້າງເຮືອນບ່າວພາມີຫັ້ນແຫຼະພີ່ນ້ອງເອີຍ. ເພາະວ່າວຽກນີ້ຕ້ອງແບ່ງກັນເຮັດບໍ່? ເຮັດນຳກັນ. ເຮັດນຳກັນ. ໂດຍ. ບາງເທື່ອກໍແບ່ງກັນເຮັດ. ທາງມື້ນີ້ຫາຊ່າງເຫຼົາເພິ່ນວ່າຊິໃສ່ເພດານບໍ່ ວັນທອງ? ແມ່ນ. ເອົາຊະເນາະ ເປັນກຳລັງໃຈໃຫ້ວັນທອງພີ່ນ້ອງເອີຍ. ເອົາໄປຫາກິນເຂົ້າກິນນ້ຳ ວັນທອງເອີຍ ບາດນີ້ເນາະ. ໂດຍ. ມາຊ່ວງເຊົ້າໆ ພີ່ນ້ອງເອີຍ. ແກງປາຄໍ່ເພິ່ນວ່າ ໄດ້ປາຄໍ່ມາໃສ ພູວົງ? ປາຄໍ່ເພິ່ນລະຕີເອົາ. ໂອ້ ຄິດວ່າປາຄໍ່ໄປຫາຊະດອກ. ບໍ່ໄດ້ ເອງຕີມາຄືຄືນນີ້. ປາ ໃຜອອມນີ້ຫະ? ແມ່ເຖົ້າ. ແມ່ເຖົ້າ ຄືບໍ່ໄດ້ໃສ່ຜັກໃສ່ຫຍັງ? ມີແຕ່ສ່ຳນັ້ນແຫຼະ ຜັກກັບ ໃສ່ຢູ່ ໃສ່ຢູ່ ໃຫ້ມັນນີ້ລະ. ແມ່ເຖົ້າໃສ່ໝາກເຜັດຫຼາຍເນາະ ແມ່ເຖົ້າເນາະ ເຈົ້າເນາະ. ນົວບໍ່? ບໍ່ ຄືວ່ານ້ອຍໆໜຶ່ງ ບັດເຊີແລ້ວກໍຊິມເຜັດໆ ບັດນີ້ ຊິມເຜັດໆ. ຄື ຕ້ອງໃສ່ຜັກນາງຕູ້ຫຼາຍໆ ແກງປາຄໍ່ມັນຈັ່ງຫອມ. ບໍ່ໄດ້ໃສ່ບໍ່? ໃສ່ລະ. ຜັກນາງຕູ້ກໍໃສ່ໜ້ອຍດຽວ ໃສ່ໄປຫາເພິ່ນນານປຸງຢູ່ ມັນກໍມີຫອມ. ແມ່ຕູ້ ຝີມືແມ່ຕູ້ຄຳໄດ໋ເຮັດນີ້ເນາະ ແມ່ຕູ້ເນາະ. ໂອ້ໂຫ. ໂດຍ. ຕົ້ມປາຄໍ່ ແກງປາຄໍ່ ບໍ່ແມ່ນຕົ້ມດອກເນາະ. ໂອເຄ. ອັນນີ້ເຂົາໂຄ ເອົາເຂົາໂຄ. ອອກເຕົາຖ່ານບໍ່ແມ່ຕູ້ມື້ນີ້ຫະ? ໄມ່ອອກດອກ ຊິຕັດຟືນເຕັມໂລດ. ຕັດຟືນ ຕັດຟືນຄືເກົ່າ ລາວກັບພີ່ນ້ອງເອີຍ. ມື້ອື່ນພຸ້ນ. ແມ່ຕູ້ຄຳກໍຍັງອາຊີບເກົ່າ ອາຊີບເດີມຄືເກົ່າ. ຄືເກົ່າ. ໂດຍ. ໄປ ໄປ ມາແລ້ວບໍ່? ຮະ? ໂທມາແລ້ວບໍ່? ມາແລ້ວ. ໄປ ໄປ. ເອົາຊະພີ່ນ້ອງເອີຍເນາະ ໃຫ້ຈົບຄລິບກ່ອນ ພູວົງເອີຍເນາະ ເພາະວ່າຊິເອົາຄລິບລົງກ່ອນພີ່ນ້ອງເອີຍ. ໂດຍ. ເອົາ ຈັ່ງໃດຄລິບນີ້ຂອບບຸນຂອບຄຸນຫຼາຍໆເດີເນາະ ພໍ່ກັບແມ່ທີ່ວ່າໃຫ້ລູກສັ່ງເຄື່ອງສັ່ງຂອງມາໃຫ້ເນາະ ຊ່ວງບັນຍາກາດຕອນເຊົ້າໆ ມາໃຫ້ທາງຊ່າງເນາະ. ຄືນນີ້ຊ່າງເມົາພີ່ນ້ອງເອີຍ ເພິ່ນນອນເຝົ້າເຄື່ອງເຝົ້າຂອງ. ຊື່ຄົນເດີພີ່ນ້ອງເດີ ບໍ່ແມ່ນຊ່າງເມົາເຫຼົ້າໃດ ແຕ່ວ່າຊື່ເພິ່ນພີ່ນ້ອງເອີຍ. ຈັກໜ້ອຍວ່າຊ່າງເມົາຢູ່ເຮືອນເພິ່ນວ່າ ຊ່າງເມົາພີ່ນ້ອງເອີຍ. ເພິ່ນນອນເຝົ້າເຄື່ອງ ເພາະວ່າເຮົາສັ່ງເຄື່ອງມາຫຼາຍ ແລ້ວເພິ່ນນອນເຝົ້າເຄື່ອງເຝົ້າຂອງ. ໂດຍ ຈັ່ງໃດກໍຂອບບຸນຂອບຄຸນພໍ່ກັບແມ່ຫຼາຍໆເດີເນາະ ໃຫ້ເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານເນາະ ເຮັດທຸລະກິດການງານ ກໍຂໍໃຫ້ລາບລື່ນ ບໍ່ໃຫ້ມີແນວຂ້ອງແນວຄາເນາະ ໄປໃສມາໃສກໍຂໍໃຫ້ຕະຫຼອດປອດໄພເດີເນາະ. ໂດຍ ເອົາຊັ້ນເນາະ ຈັ່ງໃດຄລິບນີ້ກໍຊິໄດ້ຂໍຈົບຄລິບກ່ອນ ປ້າລຸງເອີຍ ພົບພໍ້ຄລິບໜ້າເນາະ. ສຳລັບຄລິບນີ້ ສະບາຍດີພີ່ນ້ອງ.